ອົງການກວດສອບແຫ່ງລັດ ໄດ້ມີການຈັດກອງປະຊຸມສະຫຼຸບຕີລາຄາວຽກງານກໍ່ສ້າງພັກພະນັກງານ ແລະ ກໍປັບປຸງກົງຈັກການຈັດຕັ້ງປະຈຳປີ 2024 ແລະ ລວມໄປເຖິງການເປີດຂໍ້ແຂ່ງຂັນພາຍໃຕ້ຄຳຂວັນຮັກຊາດ ແລະ ພັດທະນາປະຈຳປີ 2025. ໃນວັນທີ 12 ພຶດສະພາທີ່ຜ່ານມາ, ທີ່ຫ້ອງປະຊຸມຂອງອົງການກວດສອບແຫ່ງລັດ ໄດ້ຈັດກອງປະຊຸມສະຫຼຸບຕີລາຄາວຽກງານກໍ່ສ້າງພັກພະນັກງານ ແລະ ປັບປຸງກົງຈັກການຈັດຕັ້ງປະຈຳປີ 2024 ແລະ ເປີດຂໍ້ແຂ່ງຂັນພາຍໃຕ້ຄຳຂວັນ ຮັກຊາດ ແລະ ພັດທະນາ ປະຈຳປີ 2025 ຂຶ້ນ. ພາຍໃຕ້ການເປັນປະທານຂອງສະຫາຍ ວຽງທະວີສອນ ເທບພະຈັນ ກຳມະການສຳຮອງສູນກາງພັກ, ເລຂາຄະນະພັກ, ປະທານອົງການກວດສອບແຫ່ງລັດ, ມີຄະນະນຳອົງການກວດສອບແຫ່ງລັດ ແລະ ອົງການກວດສອບປະຈຳພາກ, ພ້ອມດ້ວຍພະນັກງານລັດຖະກອນອົງການກວດສອບແຫ່ງລັດເຂົ້າຮ່ວມ. ໃນກອງປະຊຸມໄດ້ຜ່ານບົດສະຫຼຸບຕີລາຄາສະພາບການຈັດຕັ້ງປະຕິບັດວຽກງານກໍ່ສ້າງພັກພະນັກງານ ແລະ ປັບປຸງກົງຈັກການຈັດຕັ້ງໃນໄລຍະ 1 ປີທີ່ຜ່ານມາ, ພ້ອມທັງໄດ້ກຳນົດທິດທາງວຽກງານຈຸດສຸມໃນຕໍ່ໜ້າ. ພ້ອມນີ້ຍັງໄດ້ຮັບຟັງການເຜີຍແຜ່ບາງເນື້ອຫາທີ່ສຳຄັນຂອງບົດສະຫຼຸບຕີລາຄາວຽກງານຈັດຕັ້ງ ແລະ ບົດຄຳເຫັນໂອ້ລົມຂອງຄະນະພັກຂັ້ນເທິງ ຕໍ່ການສະຫຼຸບຕີລາຄາວຽກງານກໍ່ສ້າງພັກພະນັກງານ ແລະ ປັບປຸງກົງຈັກການຈັດຕັ້ງທົ່ວປະເທດປະຈຳປີ 2024 ກ່ຽວກັບສະພາບການຈັດຕັ້ງປະຕິບັດວຽກງານກໍ່ສ້າງພັກພະນັກງານ ແລະ ປັບປຸງກົງຈັກການຈັດຕັ້ງໃນໄລຍະທີ່ຜ່ານມາ. ການປະກອບຄຳຄິດຄຳເຫັນແລກປ່ຽນຂອງບັນດາກົມ, ຫ້ອງການ, ສະຖາບັນຄົ້ນຄວ້າ ແລະ ຝຶກອົບຮົມວຽກງານກວດສອບ, ອົງການກວດສອບປະຈຳພາກ ຕໍ່ວຽກງານຈັດຕັ້ງກໍ່ສ້າງພັກພະນັກງານ, ປັບປຸງກົງຈັກການຈັດຕັ້ງຢູ່ໃນຂົງເຂດທີ່ຕົນຮັບຜິດຊອບ. ພ້ອມນັ້ນຍັງໄດ້ສະຫຼຸບຕີລາຄາຂະບວນການແຂ່ງຂັນຍ້ອງຍໍຜົນງານປະຈຳປີ 2024 ແລະ ທິດທາງແຜນການປະຈຳປີ 2025 ແລະ ມອບໃບຍ້ອງຍໍໃຫ້ແກ່ພະນັກງານນັກກວດສອບປະຈຳປີ 2024 ຈຳນວນ 434 ທ່ານ, ຜູ້ທີ່ມີຜົນງານດີເດັ່ນຈຳນວນ 188 ທ່ານ, ຜົນງານດີຈຳນວນ 222 ທ່ານ ແລະ ມອບໃບຊົມເຊີຍຈຳນວນ 19 ທ່ານ. ພ້ອມທັງໄດ້ເປີດຂະບວນການແຂ່ງຂັນຮັກຊາດ ແລະ ພັດທະນາປະຈຳປີ 2025 ຂອງພະນັກງານນັກກວດສອບຂອງອົງການກວດສອບແຫ່ງລັດຂັ້ນສູນກາງ ແລະ ອົງການກວດສອບປະຈຳພາກ. ໂອກາດດຽວກັນນີ້ຍັງໄດ້ຮັບຟັງການໂອ້ລົມຂອງສະຫາຍ ວຽງທະວີສອນ ເທບພະຈັນ ເຊິ່ງກ່ອນອື່ນສະຫາຍໄດ້ຍ້ອງຍໍຊົມເຊີຍຕໍ່ຜົນງານທີ່ຍາດມາໄດ້ໃນໄລຍະທີ່ຜ່ານມາ, ໂດຍສະເພາະວຽກງານກໍ່ສ້າງບຳລຸງພະນັກງານ, ການແຕ່ງຕັ້ງຊັບຊ້ອນ ແລະ ການປະຕິບັດນະໂຍບາຍຕ່າງໆຕໍ່ພະນັກງານລັດຖະກອນທົ່ວອົງການກວດສອບແຫ່ງລັດ. ພ້ອມນັ້ນຍັງໄດ້ເນັ້ນໃຫ້ບັນດາກົມກອງ, ໂດຍສະເພາະໜ່ວຍພາກຮາກຖານອົງການກວດສອບແຫ່ງລັດ, ສືບຕໍ່ເປັນເຈົ້າການເຮັດບົດບາດເປັນເສນາທິການໃຫ້ຄະນະພັກ, ຄະນະໜ່ວຍພັກ, ອົງການກວດສອບແຫ່ງລັດຢ່າງແຂງແຮງ, ເອົາໃຈໃສ່ປັບປຸງແບບແຜນເຮັດວຽກຂອງບັນດາໜ່ວຍພັກ, ໃຫ້ຮັບປະກັນດ້ານຫຼັກການຂອງພັກ, ພະນັກງານຮັບຜິດຊອບວຽກຈັດຕັ້ງ, ຕ້ອງເປັນຜູ້ທີ່ມີຄຸນທາດການເມືອງທີ່ໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ມີຄວາມປອດໃສ, ມີຫົວຄິດປະດິດສ້າງ ແລະ ເປັນຜູ້ທີ່ມີຄວາມຮັບຜິດຊອບສູງຕໍ່ໜ້າທີ່ວຽກງານທີ່ໄດ້ຮັບມອບໝາຍຢ່າງມີປະສິດທິພາບ.